ຊ້າປ່າ ເພື່ອການປັບປຸງຊີວິດການເປັນຢູ່ໃນເຂດພູດອຍພາກເໜືອ. ປະເທດລາວມີເງື່ອນໄຂທີ່ເໝາະສົມສຳລັບການຜະລິດຊາທີ່ມີຄຸນນະພາບສູງ. ໃນປັດຈຸບັນ, ຊາລາວແມ່ນຂາຍ ແລະ ສົ່ງອອກໃນຫຼາຍປະເທດທົ່ວໂລກ. ການຜະລິດຊາມີສອງຮູບແບບຕົ້ນຕໍທີ່ເປັນທີ່ຮັບຮູ້ໃນປະເທດລາວ. ຮູບແບບທີໜຶ່ງ ແມ່ນຊາທີ່ເກີດຢູ່ໃນປ່າທຳມະຊາດ, ຖືເປັນຜະລິດຕະພັນເຄື່ອງປ່າຂອງດົງ ທີ່ຈະເລີນເຕີບໃຫຍ່ຕາມທຳມະຊາດໃນປ່າໄມ້. ຊາຊະນິດນີ້ແມ່ນເອີ້ນວ່າຊາບູຮານ, ເພາະວ່າຊາດັ່ງກ່າວອາດຈະມີອາຍຸຫຼາຍຮ້ອຍປີ. ຊານີ້ມີມູນຄ່າຫຼາຍທີ່ສຸດ ຖ້າຫາກວ່າມີການເອົາໃຈໃສ່ເບິ່ງແຍງໃນການປຸງແຕ່ງ. ການເກັບຊາປະເພດນີ້ແມ່ນລຳບາກຫຼາຍ. ຕົ້ນຊາດັ່ງກ່າວແມ່ນມີຄວາມສູງຫຼາຍກວ່າ 10 ແມັດ ແລະ ຕ້ອງໃຊ້ເວລາຫຼາຍຊົ່ວໂມງໃນການເກັບໃບຊາ. ນອກຈາກນີ້, ຊາດັ່ງກ່າວສ່ວນຫຼວງຫຼາຍແມ່ນຢູ່ໃນເຂດປ່າຄຸ້ມຄອງນຳອີກ. ດ້ວຍເຫດຜົນເຫຼົ່ານີ້, ທ່າແຮງໃນການພັດທະນາເສດຖະກິດຂອງຊາປ່າຈຶ່ງຄ່ອນຂ້າງຈຳກັດ. ຮູບແບບທີສອງ ແມ່ນການຜະລິດຊາ, ແມ່ນການປູກຊາເປັນສວນ. ສວນຊາເຫຼົ່ານີ້ແມ່ນຊາທີ່ປູກໂດຍການນຳໃຊ້ເບ້ຍ, ເຊິ່ງສ່ວນຫຼາຍແມ່ນນຳເຂົ້າຈາກປະເທດຈີນ. ພຸ່ມຊາໄດ້ຕັດແຕ່ງເພື່ອໃຫ້ງ່າຍໃນການເກັບໃບຊາ. ຜົນຜະລິດແມ່ນໄດ້ປະລິມານສູງກວ່າຊາທຳມະຊາດ, ແຕ່ແນວຊານີ້ມັນຈະແຕກຕ່າງຈາກຊາປ່າ ແລະ ຍັງຂາດລັກສະນະເປັນເອກະລັກສະເພາະຂອງຊາປ່າທີ່ເຮັດໃຫ້ຊາປ່າມີລາຄາສູງ. ໃນປັດຈຸບັນແມ່ນມີຮູບການຜະລິດທີສາມທີ່ພົ້ນເດັ່ນຂຶ້ນໃນພາກເໜືອ, ເຊິ່ງກໍຄືການເຮັດສວນປູກຊາປ່າ. ຕົ້ນຊາແມ່ນຊະນິດດຽວກັນທີ່ພົບເຫັນຢູ່ໃນປ່າທຳມະຊາດ, ແຕ່ມີການຄຸ້ມຄອງເພື່ອໃຫ້ງ່າຍໃນການເກັບໃບຊາ. ມີສອງວິທີທີ່ຊາວສວນສາມາດສ້າງສວນຊາປ່າໄດ້. ວິທີທີໜຶ່ງ, ໃນເວລາທີ່ຖາງປ່າເຮັດໄຮ່ປູກເຂົ້າ, ຊາວສວນຈະຮັກສາຕົ້ນຊາທີ່ກຳລັງໃຫຍ່ ແລະ ຢູ່ໃນຂອບເຂດໄຮ່ຂອງພວກເຂົາ. ຖ້າຫາກວ່າຕົ້ນຊາທີ່ມີຢູ່ນັ້ນມັນເລີ່ມສູງ, ແມ່ນໄດ້ມີການຕັດລຳຕົ້ນລົງ ແລະ ງ່າໃໝ່ຈາກລຳຕົ້ນກໍຈະອອກກິ່ງເປັນຝຸ່ມໃບຊາ. ວິທີທີສອງ ແມ່ນການເກັບເອົາແກ່ນ ແລະ ເບ້ຍຊາທຳມະຊາດຈາກປ່າມາປູກໃສ່ໃນໄຮ່. ດ້ວຍວິທີການນີ້, ໃນໄລຍະເວລາ 2 ຫາ 3 ປີ, ຊາວສວນຢູ່ໃນເຂດພູສູງກໍສາມາດເຮັດສວນຊາທີ່ຜະລິດໃບຊາທີ່ມີມູນຄ່າສູງ ແລະ ງ່າຍໃນການເກັບໃບຊາ. ເນື່ອງຈາກວ່າຕົ້ນຊາແມ່ນເກີດມາຈາກທ້ອງຖິ່ນ, ມັນຈຶ່ງສາມາດປັບຕົວກັບສະພາບສິ່ງແວດລ້ອມໃນຂົງເຂດນັ້ນ. ທາງພາກລັດຂອງພວກເຮົາກໍໄດ້ລົງໄປຊຸກຍູ້ສົ່ງເສີມ ໄປແນະນຳປະຊາຊົນ ການນຳເອົາເບ້ຍຊາຈາກທຳມະຊາດມາປູກເປັນປ່າຊາຄືນໃໝ່, ການປູກສັບວ່າງປ່າຊາຈາກທຳມະຊາດ, ປູກຈາກປ່າເຫຼົ່າທີ່ປະຊາຊົນໄດ້ເຄີຍຖາກຖາງໄປແລ້ວ ມາປູກເປັນສວນຂອງຕົນເອງ. ໄປແຕ່ລະບ້ານນີ້ຈະໃຫ້ອັນນ່າເຂົາ ຄັນເຂົາມີໂຕເກົ່າຫັ້ນ ທຳມະຊາດນັ້ນເນາະ ໃຫ້ເຂົາສ້ອມແປງຫັ້ນກໍອະນາໄມ ໃຫ້ມັນດີ. ຊາທີ່ປູກນີ້ເອົາມາຈາກພູສັນນີ້ນະ, ຊາທຳມະຊາດນີ້ນະ, ມັນນະເກີດທຳມະຊາດຢູ່ຫັ້ນ ແລ້ວກໍເອົາເບ້ຍຢູ່ຫັ້ນມາປູກຂະຫຍາຍນະ. ຢູ່ບ້ານເຮົານີ້ກໍມີການອະນຸລັກຕົ້ນຊາໃຫຍ່ແລ້ວ ຕາມທີ່ໄດ້ຂຶ້ນທະບຽນແລ້ວເນາະ ອັນນ່າ ຕົ້ນຊາປ່າປະມານ 2,000 ປາຍຕົ້ນ, ຕົ້ນໜ້າຕັ້ງ 20 ຂຶ້ນໄປ. ອັນນ່າ ຖ້າວ່າຫາກພົບເຫັນ ອັນນ່າ ບຸກຄົນໄປລັກຕັດລັກປັບ ແລ້ວແມ່ນມີລະບຽບການປັບໃໝ. ຊາເຮົາຊາທຳມະຊາດ ແລ້ວມັນສູງຢູ່ເທິງ ກໍແລ້ວເຮົາກໍເກັບດ້ວຍຄວາມຫຍຸ້ງຍາກເນາະ. ເຮົາຂຶ້ນເມືອແລ້ວຄ່ອຍເກັບເອົາ ກໍສ່ວນຫຼາຍກໍມີແຕ່ຜູ້ຊາຍເຂົາເຈົ້າໄປເກັບຈຶ່ງໄດ້. ອັນເຮົາຫັນມາປະຕິບັດຕົວຈິງ ເຮົາມາເຮັດສວນຊາ ແລ້ວກໍເອີ້ນວ່າຄວາມສະດວກສະບາຍມັນກໍຫຼາຍເນາະ. ອັນປ່ານີ້ເຮົາກໍຖາງແລ້ວ ຕົ້ນຊາຫັ້ນເຮົາກໍໄດ້ຕັດແຕ່ງຫັ້ນນະ ໃຫ້ມັນເກັບງ່າຍ ກໍມີຄວາມສະດວກ. ຂັ້ນຕອນໃນການແປຮູບ. ເພື່ອ ອໃຫ້ຊາປ່າສາມາດຂາຍໄດ້ໃນລາຄາສູງໃນຕະຫຼາດ, ຈະຕ້ອງໄດ້ເອົາໃຈໃສ່ກຳມະວິທີທຸກຂັ້ນຕອນໃນການຜະລິດ. ຂັ້ນຕອນໃນການແປຮູບຊາລາວມີດັ່ງຕໍ່ໄປນີ້. ການນຳໃບຊາມາພັກ ຫຼື ເບີຍ ເພື່ອຫຼຸດຜ່ອນຄວາມຊຸ່ມໃນຍອດຊາ. ການຂົ້ວຊາ. ການກໍ. ແລະ ການອົບໃຫ້ແຫ້ງ. ການຈັດຕັ້ງໃນການແປຮູບ. ການຈັດຕັ້ງໃນການແປຮູບມີຫຼາຍວິທີທີ່ແຕກຕ່າງກັນ. ບໍລິສັດໃດໜຶ່ງສາມາດສ້າງໂຮງງານທີ່ມີເຄື່ອງມືທີ່ເໝາະສົມໃນການຜະລິດ ແລະ ເຮັດຂໍ້ຕົກລົງກັບຊາວສວນສຳລັບການຊື້ໃບຊາສົດ ຫຼື ຊາວສວນສາມາດສ້າງຕັ້ງກຸ່ມ ແລະ ແປຮູບໃບຊາຂອງເຂົາເຈົ້າເອງ. ທາງບໍລິສັດຂອງເຮົາໄດ້ຮ່ວມມືຈາກກະສິກຳເມືອງປາກແບງ ໄປສົ່ງເສີມ ໄປຝຶກ ໄປອົບຮົມບ້ານທີ່ເຮັດບໍ່ທັນໄດ້ດີ ຖືວ່າມີຜົນດີຫຼາຍຂຶ້ນ. ການເຕັກນິກການເກັບຊາຂອງຊາວບ້ານມາຂາຍດີຂຶ້ນ, ປະລິມານຂອງໂຮງງານເກັບຊື້ຊາຈາກຊາວບ້ານໄດ້ຫຼາຍເພີ່ມຂຶ້ນ, ລາຄາ 15,000 ກີບຕໍ່ກິໂລ ມາເປັນ 20,000 ກີບຕໍ່ກິໂລ ຊາດິບຕະຫຼອດປີ. ແຕ່ລະວິທີແມ່ນມີທັງຂໍ້ດີ ແລະ ຂໍ້ເສຍຄື ສຳລັບບໍລິສັດແລ້ວ, ການລົງທຶນໃນການຊື້ເຄື່ອງມື ແລະ ອຸປະກອນໃນການກໍ່ສ້າງ ແລະ ສ້າງເຄືອຂ່າຍກັບຜູ້ຊື້ໃນຕ່າງປະເທດຈະງ່າຍກວ່າ. ແຕ່ຖ້າຫາກວ່າຊາວສວນສາມາດສ້າງຕັ້ງເປັນກຸ່ມທີ່ມີຄວາມເຂັ້ມແຂງ ແລະ ຜະລິດໃບຊາທີ່ມີຄຸນນະພາບດີ, ພວກເຂົາກໍຈະໄດ້ສ່ວນແບ່ງຫຼາຍໃນການຂາຍ. ໜຶ່ງລະແມ່ນວ່າຈັດຕັ້ງກຸ່ມຫັ້ນມັນສະດວກ ເວລາເຮົາແບ່ງດິນແບ່ງປ່າຄືກັນຫັ້ນນະ. ສອງມາ ແປວ່າໃນການເກັບມັນສະບາຍ. ສາມມາ ແຕ່ວ່າເຮົາຮັກສາມັນງ່າຍ. ເຂົ້າກຸ່ມອັນນີ້ສະບາຍ ສະດວກສະບາຍ ການຊື້ການຂາຍນຳກັນ ເພາະວ່າຕໍ່ລອງນຳບໍລິສັດ ຫຼື ພໍ່ຄ້າແມ່ຄ້າຫັ້ນນະ ມັນມີອຳນາດຕໍ່ລອງ ການຫຼຸດລາຄາແນວໃດ ຫຼື ການເພີ່ມລາຄາແນວໃດ ແລະ ນອກຈາກນັ້ນມີອັນນາລັດເນາະ ຜູ້ຊີ້ນຳນຳພາ ຕໍ່ລອງເລື່ອງລາຄາ ເລື່ອງຊອກຕະຫຼາດ ອັນນາການສົ່ງອອກ ອັນມັນຂຶ້ນກັບອັນນາລັດຂອງພວກເຮົາ. ການປູກຊາແມ່ນທາງເລືອກແບບຍືນຍົງກວ່າການປູກພືດຊະນິດອື່ນ ເຊັ່ນ ເຂົ້າໄຮ່ ຫຼື ສາລີ. ກໍເພາະວ່າຊານີ້ມັນກໍມີລາຄາໜ້ອຍໜຶ່ງເນາະ ແລ້ວໄດ້ຂາຍ ແລ້ວກໍຮູ້ສຶກວ່າອາຊີບນີ້ກໍດີ ແລ້ວກໍພາດຽວວ່າເຮັດສວນຊານີ້ ເບ້ຍມັນເອົາມາແຕ່ພູ ເອົາແຕ່ທຳມະຊາດ ແລ້ວໄປເກັບ ບາງຄົນກໍໄປເກັບເອົາໝາກມາ ບາງຄົນກໍເອົາເບ້ຍຈາກທຳມະຊາດມາປູກເອົາຢູ່ບ້ານ. ແຕ່ກ່ອນບໍ່ມີສວນຊານີ້ກໍໝົດບ້ານນີ້ກໍທຸກຍາກຫຼາຍ ແລ້ວກໍມີສວນຊານີ້ກໍໄຄ ປະຊາຊົນກໍພໍຢູ່ພໍກິນ ມີຢູ່ມີກິນຊີ້ຊະ. ລູກກໍຊ່ວຍ ຜົວກໍຊ່ວຍ ເຮັດສວນຊາ ເຮັດສວນສາລີກໍພໍດີ ກໍໄປເກັບສວນຊາ ເກັບໄປນາຂາຍ ເອົາເງິນປູກນີ້ໄດ້ຫຼາຍ ສະບາຍ ໄປສະບາຍທາງແລ້ວ. ອັນມີສວນຊາໃກ້ບ້ານ ກໍພ້ອມຜົວພ້ອມເມຍພ້ອມລູກ ມີສວນຊາແລ້ວສະດວກສະບາຍ ຄືວ່າສົ່ງເສີມໃຫ້ລູກຫຼານໄປຮຽນ ຂາດເຂົ້າກິນແລ້ວກໍຊື້ເຂົ້າກິນ. ຊາປ່າເປັນຊັບພະຍາກອນທຳມະຊາດທີ່ມີຄຸນຄ່າ ແລະ ຊາວສວນສາມາດປູກໃສ່ໃນສວນຂອງພວກເຂົາເຈົ້າໄດ້ຫຼາຍປີ ແລະ ກໍສາມາດປູກພືດແບບດັ້ງເດີມໄປນຳ. ຢູ່ບ້ານເຮົານີ້ເນາະ ແຕ່ວ່າອັນຄັນຊາວ່າຊາໃບດິບນີ້ຈະຕົກຢູ່ 30 ຕົ້ນຕໍ່ປີເນາະ ສະເລ່ຍ ແລ້ວມັນມາຕົກຢູ່ອັນກິໂລແຫ້ງນີ້ມັນຕົກຢູ່ຫົກຕົ້ນປາຍເນາະ. ເລື່ອງໃນການຂາຍນີ້ມັນຈະມີອັນພໍ່ຄ້າຕ່າງປະເທດຄືຄົນຈີນ ເຂົາເຈົ້າຊິຊື້ກ່ຽວກັບໃບຊາດິບ ຊາເຮົາຂົ້ວແຫ້ງ. ການປູກຊານີ້ມັນຈະມີຜົນດີຫຼາຍເນາະ ຕໍ່ຊີວິດການເປັນຢູ່ຂອງອັນປະຊາຊົນເຮົາເນາະ ເຮັດໃຫ້ຊີວິດນີ້ມັນດີຂຶ້ນໄປເທື່ອລະກ້າວຫັ້ນນະ. ໃນປັດຈຸບັນ, ພະນັກງານຈາກກະສິກຳທີ່ມາຈາກລັດຖະບານ ກໍໄດ້ຮ່ວມກັບບັນດາໂຄງການຕ່າງປະເທດໃນການສົ່ງເສີມການຜະລິດຊາ. ແຕ່ກີ້ເນາະ ວ່າອັນສະພາບບ້ານເຮົານີ້ ເພາະວ່າເຮົາກໍໄດ້ຖາງປ່າເຮັດໄຮ່ເນາະ ແລ້ວຖືວ່າມາປີ 2007 ນີ້ ຖືວ່າບ້ານເຮົານີ້ລະແມ່ນອັນບໍ່ໄດ້ເຮັດໄຮ່ ເພາະວ່າໄດ້ປູກຊານີ້ເປັນອາຊີບ. ມາຮອດປັດຈຸບັນນີ້ ຖືວ່າເຮົາປູກຊານີ້ ເຮົາກໍມີລາຍຮັບສູງ, ປະຊາຊົນເຮົານີ້ກໍມີຢູ່ມີກິນຍ້ອນອັນວ່າປູກຊາ. ໂດຍການເຮັດວຽກຮ່ວມກັນລະຫວ່າງກຸ່ມຊາວສວນລາວ ແລະ ກຸ່ມບໍລິສັດລາວ ຈຶ່ງເປັນການປະກອບສ່ວນທີ່ສຳຄັນໃນການພັດທະນາເສດຖະກິດ ແລະ ປັບປຸງຊີວິດການເປັນຢູ່ຂອງຊາວສວນ, ກໍຄືການປະກອບສ່ວນໃນການຄຸ້ມຄອງຊັບພະຍາກອນທຳມະຊາດ ໂດຍການເພີ່ມປະລິມານຕົ້ນຊາໃນປ່າທຳມະຊາດ ແລະ ເຂດພູດອຍ.